ອຸກອ່າງເດ້ ເຂົ້າກໍໄດ້ ນ້ຳກໍແຫ້ງ ພີ່ນ້ອງເອີຍ. ພີ່ນ້ອງ ພີ່ນ້ອງ ເບິ່ງ ຂ້ອຍຕາຝາດບໍ່ພີ່ນ້ອງ ຂ້ອຍໝານກົບ. ນ້ອງກຳລັງຍ່າງຈົ່ມມາເພິ່ນວ່າ ພີ່ນ້ອງ ນີ້ ໂອ້ຍ ພີ່ນ້ອງ ກົບເບົາພີ່ນ້ອງ ຂ້ອຍໝານແລ້ວພີ່ນ້ອງ. ພີ່ນ້ອງເອີຍ ແມ່ນີ້ ກົບໝານແທ້ໆ ພີ່ນ້ອງ ນີ້ ຜູ້ຊາຍເພິ່ນເອາະແຕ່ເບົາຢູ່ນີ້. ພີ່ນ້ອງ ຂ້ອຍໝານບໍ່? ວ້າວ ດີໃຈເດ້ ຍ່າງມາເພິ່ນວ່າເຫັນກົບ ຍ່າງມາເພິ່ນເຫັນກົບຕິ ຄົນໝານໄດ໋ ຄົນໝານໄດ໋ນີ້ນະ. ໂອ້ ອາຍຸກໍແຄມເຮືອນາແລ້ວນີ້ ຍ່າງຈົ່ມມາວ່າ ໂອ້ຍ ວ່ານ້ຳກໍແຫ້ງອຸກອ່າງເດ້ ເພິ່ນວ່າ ໃສ່ອີ່ຕົນຈົ່ມຫຼາຍພີ່ນ້ອງ. ໝານຊ້ຳ ມັນໆ ໄດ໋ນີ້. ໂອ້ ໂອ້ ທຸກຄົນ ໂອ້ ໝານແລ້ວ. ຜ່ອງຢູ່ຄັກອີ່ຫຼີ. ໂອ້ ມາເດີພີ່ນ້ອງ ກິນເຂົ້າ ກິນເຂົ້າກັບແຈ່ວ ລົມໆ ໄດ໋ມື້ນີ້ ແຈ່ວ ແລ້ວກໍໝາກຖົ່ວ ໝາກຖົ່ວເກັບມາແຕ່ຕົ້ນສົດໆ ເລີຍພີ່ນ້ອງ ມາກິນກັບ ແລ້ວໝາກໍຂາງເຊີ ກິນກັບແຈ່ວ ມີປາແຫ້ງນຳແດ່. ມາພີ່ນ້ອງ ມາກິນນຳກັນ. ລົມວອຍໆ ເນາະມື້ນີ້ເນາະ. ມື້ວານນີ້ຮ້ອນແດດ ເປັນບາງມື້ພີ່ນ້ອງເອີຍ ບາງມື້ກໍຮ້ອນ ບາງມື້ກໍລົມ ບາງມື້ກໍທັງລົມທັງແດດ. ໝາກຖົ່ວກັບແຈ່ວປາແດກກໍແຊບ. ມື້ວ່າຊິສັກຢາ ໂອ້ຍ ມານັ່ງກັບໂຕະ ຕາຍແລ້ວເນາະ ຕອນນີ້ມາສຸລາມາ ເຂົາເດວ່າຕົກ ອັນນີ້ຕົກໄດ້ໃສລະວະ ນີ້ແລ້ວວະ ຫັນຫັກ ນີ້ ຫັນຫັກຈັກແບບ ນອນ ກູນອນ ກູນອນໃນນີ້ແລ້ວ ເອົາ ເອົາຫົວແປະອັນນີ້ ເອົາຫຼຸດລົງນີ້ ໂອ້ ລາວກໍບໍ່ໄດ້ອັນນັ້ນ ລາວກໍເວົ້າແລ້ວກໍນັ່ງເສີຍຢູ່ແຫຼະ. ມື້ນັ້ນຂອງຂ້ອຍຄ່ຳແລ້ວເດ້ ຂ້ອຍຕັດໄມ້ ລາວໄດ້ເລີຍ ເພິ່ນມານັ່ງບັດ ມັນກໍປີ້ງ ໂອ້ຍ ເອົາເກີດໃສ່ນອນບໍ່ກາຍໄວ້ຊິນິ່ງໆ ແລ້ວວະ. ເນາະ ຄົນບາງຄົນຊິໂຕນ ນີ້ລົດຄູໂບຕ້າຂອງນ້າສາວ ເອົາລົງມາໃຊ້ງານຮຽບຮ້ອຍທຸກຄົນນີ້ ມາລໍສູບນ້ຳໃສ່ນາ ສຸດຍອດເລີຍ. ເພິ່ນໄປປ່ຽນຕີນໃໝ່ໄດ້ນີ້ນະ ຕີນນ້ອຍນີ້ ບໍ່ ແປກໆ ແດ່ໜ້ອຍໜຶ່ງພີ່ນ້ອງ. ວາງຕີນຊື້ມາ ອັນຕອນໃໝ່ໆ ຕອນມາກັບເພິ່ນນະ ຕີນໃຫຍ່ໆ ເລີຍ ແຕ່ນ້າສາວໄປຊື້ຕີນໃສ່ໃໝ່ອີກນີ້ ຂ້າງລະ 2000 ກວ່າພຸ້ນນະ ຕີນ. ນີ້ແຫຼະ ເພິ່ນອາໄສວ່າເອົາມາທຳໄຮ່ທຳນາ ເຮັດໃຊ້ໄດ້ທຸກຢ່າງພີ່ນ້ອງເອີຍ ລົດອີແຕນ. ພີ່ນ້ອງ ນົກຖືກແຮ້ວບໍ່? ໂອ້ ໄດ້ທັງນົກ ໄດ້ທັງກົບເລີຍເນາະ. ໝານໆ ພີ່ນ້ອງ. ນົກເພີ້ນີ້ພີ່ນ້ອງຮູ້ບໍ່? ພີ່ນ້ອງ FC ຮູ້ບໍ່? ນົກເພີ້ເກາະ? ນົກເຈົ້າ ນົກເຈົ້າຄໍຍາວ ນົກເຈົ້າສົບຍາວສົບແຫຼມເລີຍພີ່ນ້ອງນີ້. ສົບແຫຼມໆ ເດ້. ເອົາ ພີ່ນ້ອງ ປະມານນີ້ເດີ ສຳລັບຄລິບນີ້ ພາພີ່ນ້ອງມາເບິ່ງເຂົ້າໃນຮອບ 1 ເດືອນເນາະພີ່ນ້ອງ ແລ້ວກະມາເບິ່ງວ່ານ້ຳນີ້ພໍເຂົ້າຢູ່ບໍ່ເນາະ. ນ້ຳນີ້ສະຫຼຸບແລ້ວແບບ ໂອ້ ບໍ່ພໍເນາະ ຕົວຕາຍກະຕາຍ ຕົວອອກກະອອກ ຕົວຍັງກະຍັງ ພີ່ນ້ອງເອີຍ. ອຸກໃຈຫຼາຍເນາະພີ່ນ້ອງ. ເອົາ ຈັ່ງໃດກະຂອບໃຈ FC ຝັ່ງໄທຝັ່ງລາວເດີ ທີ່ເປັນກຳລັງໃຈໃຫ້ສາວຜູ້ໄທ ແລະ FC ຢູ່ທີ່ຕ່າງປະເທດນຳເນາະ. ຂອບໃຈພີ່ນ້ອງຝັ່ງໄທຫຼາຍໆ ທີ່ຕິດຕາມຮັບຊົມຄລິບ ແລະກະກົດຄອມເມັນ ກົດໄລ ກົດແຊໃຫ້ສາວຜູ້ໄທໂດຍຕະຫຼອດເນາະ. ເອົາ ສຳລັບຄລິບນີ້ຂໍຂອບໃຈຫຼາຍໆເດີພີ່ນ້ອງເດີ. ຄລິບໜ້າພໍ້ກັນໃໝ່ເນາະ. ກົດຕິດຕາມໄວ້ເນາະ ເພື່ອຈະບໍ່ພາດວິຖີຊີວິດບ້ານໆ ຫາຢູ່ຫາກິນເນາະພີ່ນ້ອງ ວ່າສາວຜູ້ໄທຊິພາພີ່ນ້ອງໄປຫາກິນຫຍັງແດ່ເນາະ ໄປເຮັດຫຍັງແດ່ເນາະພີ່ນ້ອງເນາະ ທຳອາຫານເມນູທຳມະຊາດບ້ານເຮົາເນາະພີ່ນ້ອງ. ສຳລັບຄລິບນີ້ຂໍຂອບໃຈຫຼາຍໆ ຂໍໃຫ້ຢູ່ດີມີແຮງເດີ ສຸຂະພາບເຂັ້ມແຂງ ເຮັງໆ ລວຍໆ ເບິດທຸກຄົນທຸກທ່ານ. ສຳລັບຄລິບນີ້ສາວຜູ້ໄທກໍຂໍຂອບໃຈຫຼາຍໆເດີພີ່ນ້ອງເດີ. ຂໍໃຫ້ຢູ່ດີມີແຮງ ເອົາແລ້ວ ຢູ່ດີມີແຮງ ສຸຂະພາບເຂັ້ມແຂງ ເຮັງໆ ລວຍໆ ທຳມາຄ້າຂາຍ ເຮັງໆ ລວຍໆ ເບິດທຸກຄົນທຸກທ່ານເດີ. ບາຍບາຍ ພໍ້ກັນຄລິບໜ້າເດີ. ສຳລັບຄລິບນີ້ຂໍຂອບໃຈຫຼາຍໆ. ໂອ້ຍ ນົກ.